ກໍດີໃຈແລ້ວ ກ່ອນຊິລົງດຳນານີ້. ໂອ້ຍ ຫວານແທ້ເນາະ ຫວານແທ້ເນາະ. ອອກໄປຈາກນີ້ 20 ເຊັນ ນີ້ ເຄັ່ງໆເລີຍ. ເອົາຍານໆອັນນີ້ກໍໄດ້ ເອົາ ນີ້ ຕົກຢູ່ 17 ເມດ ນີ້ 17 ແມັດ 60 ເຊັນ. ປົກກະຕິນີ້ ດິນນີ້ ອັນນີ້ ນີ້ມັນດິນຕິດກັບບ່ອນອັນຄອງທາງຫຼັງຫັ້ນ ເປັນດິນລວມ 20 ເມດ. ອັນນີ້ທາງໃຫຍ່ດ້ານໜ້າບ້ານ 20 ເມດເນາະ. ເອົາເຫຼັກນ້ອຍຫັ້ນມາໃສ່ປະມານນີ້ເນາະ. ໃສ່ສ່ຳນີ້ລະນີ້ ໃສ່ສ່ຳນີ້ມາລະ. ເດ້ ບໍ່ຕ້ອງມາໃສ່ສ່ຳນີ້. ເອີ ໃສ່ສ່ຳນີ້ ແຕ່ເຂົ້າໃຈຢູ່ ຮອດປຶບ ແຕ່ວ່າເອົາລົດຊິງເລີຍນີ້ ສ່ຳນີ້ ສ່ຳນິ້ວຂ້ອຍນີ້ ເອົາລົດຊິງນີ້ເລີຍເນາະ ວ່າສ່ຳຮອດສ່ຳນີ້. ທໍ່ນີ້ມັນຊິຄຸບຂອບ ຂອບໂຕນີ້ ຄິດວ່າເຮົາໃສ່ອີກ ຂອບເລີຍ. ເປັນໂຄງຫຼັງຄາ ໃກ້ຈະແລ້ວລະພີ່ນ້ອງ ຍັງໂຕໜຶ່ງໄປຫັ້ນເນາະ ທີ່ຍັງໃສ່ບໍ່ໄດ້. ທ່ານຜູ້ຊົມ ໃນຊ່ວງເວລາຕອນເຊົ້າໆ ດຽວມື້ນີ້ຈະມາແກ້ຂໍ້ຂ້ອງໃຈເນາະພີ່ນ້ອງ ກໍຄືຢາກອະທິບາຍໃຫ້ພີ່ໃຫ້ນ້ອງຟັງວ່າ ຄືດິນຕອນນີ້ເນາະ ພວກໃນເມື່ອກ່ອນຕອນທີ່ບ່າວຕຽງຄຳຊື້ ຈະຕົກຢູ່ ລວງກວ້າງເນາະພີ່ນ້ອງ ລວງກວ້າງໂຕນີ້ມານີ້ ຄື 20 ເມດຄູນ 40 ເມດເນາະ. ແຕ່ມື້ນີ້ດຽວມາວັດໃຫ້ພີ່ໃຫ້ນ້ອງໄດ້ເບິ່ງ ນີ້ຄືຈັບຈາກຫົວເສົາເລີຍ. ດຽວບ່າວຕຽງຊິດຶງໃຫ້ເບິ່ງ. ບ່າວຕ້ອມຕື່ນລະ ສະບາຍດີບ່າວຕ້ອມ ຕອນເຊົ້າໆ ສະບາຍດີເດີ. ດຽວມາວັດໃຫ້ພີ່ນ້ອງເບິ່ງ. ປົກກະຕິດິນຂ້ອຍມັນຊິກວ້າງ 20 ແມັດເນາະ ດິນຂ້ອຍມັນຊິກວ້າງ 20 ແມັດ. ດຽວຊິມາວັດໃຫ້ເບິ່ງ. ດຽວບ່າວຕຽງຄຳດຶງເມດໃຫ້ເບິ່ງເລີຍເນາະພີ່ນ້ອງເນາະ ວ່າບັນຫາດິນໂຕນີ້ ອັນນີ້ຄືເອົາຈຸນີ້ກ່ອນນະພີ່ນ້ອງ ອອກໄປຈາກນີ້ 20 ເຊັນ ນີ້ ເຄັ່ງໆເລີຍ. ເອົາຍານໆອັນນີ້ກໍໄດ້ ເອົາ ນີ້ ຕົກຢູ່ 17 ເມດ ນີ້ 17 ແມັດ 60 ເຊັນ ນີ້ ແມ່ນ ປະມານນີ້ເນາະ. ແລ້ວດິນນີ້ໃນເມື່ອກ່ອນນີ້ເພິ່ນມາວັດເນາະ ເພິ່ນມາວັດແລ້ວບ່າວຕຽງຕັດສິນບັນຫາໄປເລີຍວ່າ ຄືທີ່ພີ່ນ້ອງໄດ້ເຫັນຈຸດທີ່ເປັນຫ້ອງນ້ຳເນາະ ເພິ່ນມາປຸກເຮືອນກ່ອນ ແລ້ວເພິ່ນກະເຈາະຫ້ອງນ້ຳກາຍມາ ເຮົາກະເລີຍຕັດບັນຫາວ່າ ເອົ້າ ເຮັດກຳແພງ ເຮັດກຳແພງຢູ່ໃນດິນເຮົາເນາະ. ຄັນຊັ້ນແລ້ວ ບ່າວຕຽງກໍບໍ່ຮູ້ດອກວ່າຕາມລະບຽບກົດໝາຍ ຖ້າເຮົາເຮັດກຳແພງຢູ່ໃນດິນເຮົາ ແລ້ວເຮົາຈົ່ງດິນປະໄວ້ນີ້ ກຳແພງນີ້ມີສິດໃຊ້ຮ່ວມກັນບໍ່ ຫຼືວ່າເຮົາໃຊ້ຜູ້ດຽວເນາະ. ອີກຢ່າງກຳແພງນີ້ຄືເຮົາອອກເງິນຜູ້ດຽວໝົດເລີຍເນາະ ບໍ່ກ່ຽວກັບຄົນອື່ນນະ. ເຮືອນ ຄືຊວນເຂົາເຈົ້າອອກ ເຂົາເຈົ້າກໍບໍ່ອອກນຳ. ຕອນທີ່ບ່າວຕຽງຊວນວ່າ ອອກຄ່າກຳແພງຊ່ອຍກັນ ເພິ່ນກໍວ່າເຮັດໂລດ. ເຮົາຍັງບໍ່ທັນໄດ້ຢາກເຮັດເນາະ ບ່າວຕຽງຄຳກໍເລີຍ ຈຳເປັນລະ ເຮົາເປັນຄົນທີ່ໃຫ້ລູກໃຫ້ເມຍເຮົາຢູ່ເຮືອນຕາມລຳພັງຢູ່ແລ້ວນະ ເຮົາກໍເລີຍເຮັດກຳແພງຜູ້ດຽວອ້ອມໝົດເລີຍນະ ບໍ່ມີຜູ້ໃດອອກຊ່ອຍເລີຍເນາະ. ແລ້ວດິນຂອງເຮົານີ້ກໍຍັງເຫຼືອຢູ່ວ່າຊັ້ນຊະ. ດຽວໃຫ້ພີ່ໃຫ້ນ້ອງໄດ້ເບິ່ງ ພີ່ນ້ອງຊິຖາມວ່າເປັນຫຍັງຄືປະດິນໄວ້ແບບບໍ່ກໍ່ກຳແພງຊື່ໄປເລີຍເນາະ. ດຽວມາເບິ່ງ ດຽວຂຶ້ນເບິ່ງ ນີ້ເນາະພີ່ນ້ອງ. ທີ່ຈິງນີ້ເນາະ ມັນຄາຢູ່ຈຸດນີ້. ປົກກະຕິເຮົາຈະຕ້ອງເຮັດກຳແພງຍາວໄປເລີຍເນາະ ໃຫ້ມັນຊື່ຕົງກັບຕົວນັ້ນ. ປົກກະຕິມັນຄືຫຼ່ຽມນັ້ນ ມັນຕ້ອງຕັດຕົງມາເລີຍ ຕັດຕົງມາຕາມຮ່ອງນ້ຳສາຍຄານີ້ເນາະ ແລ້ວອອກໄປນີ້ ທາງຫຼັງກໍແຄບໆ. ເປັນຫຍັງເຮົາຈັ່ງມາເຮັດກຳແພງບໍ່ເປັນແລວເນາະ ແຊກເຂົ້າມາດິນເຮົາ ກໍຍ້ອນວ່າມັນຄາຢູ່ຈຸດນີ້ ຫ້ອງນ້ຳເນາະ. ເຮົາກໍເລີຍແກ້ໄຂບັນຫາໂດຍການກໍ່ກຳແພງເຂົ້າມາດິນເຮົາ. ຄັນຊັ້ນເປັນຫຍັງເຮົາຈັ່ງເອົາຫຼັກໂຕນີ້ມາຢູ່ຕົງທີ່ກຳແພງເນາະ ມັນເລີຍອອກມາແບບຊີ້ ກໍເພາະວ່າປົກກະຕິດິນເຮົາຈະຢູ່ພີ້ ປະມານພີ້ ມັນຈະເປັນແນວຊື່ຕົງເລີຍ. ພວກເຮົາວັດຈາກຈຸດນີ້ໄປເນາະ ເດ້ ສາຍຕະລັບເມດທີ່ບ່າວຕຽງຄຳເລັງໄປເນາະ ກໍໄດ້ແຕ່ 17 ແມັດ 60 ປົກກະຕິນີ້ 20 ເນາະ 20 ຫຼືວ່າຖ້າເຮົາເອົາ 18 ເມັດ ຫຼື 19 ເມັດ ກໍຍັງເປັນແມັດຫັ້ນນະພີ່ນ້ອງ ກໍເລີຍຕັດສິນໃຈວ່າ ເພື່ອປະຢັດຕົ້ນທຶນແດ່ເນາະ ເຮົາບໍ່ມີເງິນຊື້ເຫຼັກເສັ້ນໂຕນີ້ຕື່ມ ເຮົາກໍຕ້ອງເອົາມາຈອດກັບກຳແພງໂຕນີ້ເລີຍ ເພາະວ່າຖ້າເຮົາໃຊ້ເສົາ ເຮົາກໍຕ້ອງໄດ້ຊື້ຊາຍ ໄດ້ຊື້ຊາຍ ຊື້ຊີເມັນ ຊື້ອີ່ຫຍັງຫຼາຍໆຢ່າງອີກ ບາດນີ້ຕົ້ນທຶນກໍຊິເປືອງຂຶ້ນອີກ ກໍເລີຍຕັດສິນໃຈເອົາຕິດກັບກຳແພງນີ້ເລີຍເນາະ. ອັນນີ້ກະຜິດແມ່ນຈັ່ງໃດກະລອງຄອມເມັນກັນເບິ່ງເນາະພີ່ນ້ອງເນາະ. ຄືປົກກະຕິແລ້ວ ທາງໜ້າ ດ້ານໜ້ານັ້ນກະຈະເປັນ 20 ເມັດ ດ້ານກວ້າງເນາະ ດ້ານຄວາມຍາວມາແບບຊີ້ກະ 40 ເມັດເນາະ ກໍປະມານນັ້ນ. ແກ້ໄຂຂໍ້ຂ້ອງໃຈໃຫ້ກັບ FC ວ່າເປັນຫຍັງຄືເຮັດແບບຊີ້ເນາະ ຊິບໍ່ຜິດກັນບໍ່ ແຕ່ວ່າເຮົາກະຊິບໍ່ໃຫ້ກາຍເນາະ. ແຕ່ສຳລັບສາຍຄານີ້ ບ່າວຕຽງຄຳກໍຊິບໍ່ໃຫ້ກາຍຢູ່ແລ້ວເນາະ ຄິດວ່າຈຸດນີ້ຈຸດສຸດເນາະ ບ່າວຕຽງຄຳຈະເອົາມາຢູ່ ເອົາທໍ່ລອງນ້ຳນີ້ໃຫ້ມັນຢູ່ໃນລະດັບນີ້ ໃຫ້ມັນຢູ່ໃນລະດັບກຳແພງຂອງຕົວເອງເລີຍ. ເວລາທີ່ເຮົາໃຊ້ສັນໄຖມາເນາະ ເຮົາໃຫ້ມັນຢູ່ປະມານນີ້ ແລ້ວທໍ່ເຮົາຕ້ອງລອງຢູ່ຈຸດນີ້ ຕາມຄວາມຄິດບ່າວຕຽງ ແຕ່ວ່າບໍ່ຮູ້ວ່າມັນຊິເປັນໄປໄດ້ສ່ຳໃດ ກໍລອງເບິ່ງພີ່ນ້ອງ ລອງເບິ່ງວ່າມັນຊິເອົາເປັນໄປໄດ້ສ່ຳໃດ ກໍລອງເບິ່ງ ພິຈາລະນາເບິ່ງ ແລ້ວກໍຄອມເມັນມາເບິ່ງພີ່ນ້ອງວ່າຈະເປັນຈັ່ງໃດເນາະ. ປົກກະຕິນີ້ດິນນີ້ ອັນນີ້ມັນດິນຕິດກັບບ່ອນອັນຄອງທາງຫຼັງຫັ້ນ ເປັນດິນລວມ 20 ເມັດ. ອັນນີ້ທາງໃຫຍ່ດ້ານໜ້າບ້ານ 20 ເມັດເນາະ ລວງກວ້າງ 40 ເມັດ ແຕ່ເຮົາໄປວັດມື້ເຊົ້ານີ້ກະ 17 ເມັດ 60. ແຕ່ວ່າເປັນຫຍັງບ່າວຕຽງຈັ່ງເຮັດກຳແພງເອົາສ່ຳຫັ້ນ ຍ້ອນວ່າບໍ່ຢາກເວົ້າຫຍັງ ບໍ່ຢາກເວົ້າຄວາມ ເຮົາກໍຕ້ອງ ເຮົາໄດ້ຮື້ອອກອີກແລ້ວ. ແມ່ນ ຫ້ອງ ເຫັນບໍ່ ບ່ອນແວັກເຂົາຫະ ທີ່ເປັນຫ້ອງນ້ຳຫະ ທີ່ເປັນຫ້ອງນ້ຳຫະ ຄືເພິ່ນປຸກກ່ອນແລ້ວຫັ້ນນະ ເຮົາກໍເລີຍ ທີແລກເພິ່ນກໍຢາກຈ່າຍເງິນເອົາ ແຕ່ເຮົາເວົ້າວ່າເຮົາຢາກຂາຍ 3 ແມັດເລີຍ ແຕ່ເຮົາຕີເປັນມູນຄ່າ ແຕ່ເພິ່ນບໍ່ເອົາ ເຮົາກໍເລີຍເຮັດກຳແພງແບບຊີ້ລະ ກໍບໍ່ເປັນຫຍັງ. ອັນນີ້ເອົາມາໃຫ້ພີ່ນ້ອງເບິ່ງວ່າເປັນຫຍັງກຳແພງເຮົາຈັ່ງບິດບ້ຽວ ເພິ່ນວ່າເປັນຫຍັງກຳແພງຄືບິດບ້ຽວແທ້ ກະສາເຫດກໍຍ້ອນສິ່ງປຸກສ້າງທີ່ປຸກຂຶ້ນມາກ່ອນເນາະ ກໍເລີຍເຮັດຕາມ ຄັນຊິວ່າແລ້ວກໍເຮັດຕາມພື້ນທີ່ຕົວຈິງ ມັນເຫຼືອເທົ່າໃດກໍເອົາ ກໍເລີຍຈົ່ງທີ່ດິນໄວ້ວ່າງໆ ແບບຊັ້ນເນາະ ກຳແພງຈັ່ງບິດບ້ຽວແບບຊັ້ນແຫຼະ. ປົກກະຕິກຳແພງມັນຈະຕົງເລີຍ ແຕ່ວ່າເຮົາເຮັດໄປຕາມສະພາບດິນ. ຊິໄດ້ປະມານວ່າ ສົມມຸດວ່າເອົາເຫຼັກນ້ອຍໃສ່ ເຈົ້າຂຶ້ນມາເບິ່ງພີ້ ມາ ເຈົ້າຂຶ້ນມາ ເຈົ້າຂຶ້ນມາໂລດ ໄຕ່ຂຶ້ນມາໂລດ ບໍ່ເປັນຫຍັງ. ຂຶ້ນມາໂລດ ຂຶ້ນມາ ບັນໄດນະ ເອົາບັນໄດໄປຫຍັງ? ຂຶ້ນມາໂລດ ຂຶ້ນມາໂລດ ບໍ່ເປັນຫຍັງ ຂຶ້ນມາໃຫ້ເມຍເບິ່ງ. ແຮ່ງຢ້ານຄວາມສູງ. ຂຶ້ນມາ ຂຶ້ນມາເລີຍ. ໂອ້ ຂ້ອຍຢ້ານຕົກ. ເອົາ ຢຽບເທິງພີ້ແມ່ ຫັ້ນ. ຂ້ອຍຢ້ານຕົກ. ຂຶ້ນມາ ຂຶ້ນເລີຍ ຈັບໂລດ. ໂອ້ ນີ້ເຫັນບໍ່ ບ່ອນນີ້ນີ້ ເຫັນບໍ່ ຄານມັນຢູ່ພີ້ ເຫັນບໍ່ຮະ ມັນຍັງເກືອບເປັນ 10 ເຊັນພຸ້ນ. ເຂົ້າໃຈຢູ່. ສົມມຸດວ່າເອົາມານີ້ເນາະ ກໍວ່າເອົາມາຮອດນີ້ ຮອດນີ້ ນີ້ ຮອດນີ້ ເລີຍໜ້ອຍໜຶ່ງນີ້ ຕົງເອົາມານີ້ແຫຼະ ດຽວນີ້ ນີ້ ເລີຍເອົາມາໜ້ອຍໜຶ່ງນີ້ ເອົາລູກຊິງຊິມຸງຮອດພີ້. ນີ້ ເລີຍມາໜ້ອຍໜຶ່ງນີ້ ເລີຍເຫຼັກມາໜ້ອຍໜຶ່ງນີ້ ເລີຍເຫຼັກມາສ່ຳນີ້ ເພື່ອຫຍັງ? ເພື່ອເຈົ້າເອົາອັນ ສົມມຸດວ່າມາໃສ່ແມ່ນບໍ່ ໃຫ້ມັນເລີຍອອກມາໜ້ອຍໜຶ່ງ ແມ່ນ ແລ້ວມັນກໍເລີຍມາແບບນີ້. ນີ້ມັນກໍຢູ່ສ່ຳນີ້ ທໍ່ນີ້ຢູ່ສ່ຳນີ້ ນີ້ ທໍ່ມັນກົມໆ ນີ້ ໂຄ້ງພໍດີນີ້. ຂ້ອຍລະຄິດວ່າເອົາເຫຼັກນ້ອຍຫັ້ນມາໃສ່ປະມານນີ້ເນາະ. ໃສ່ສ່ຳນີ້ລະນີ້ ໃສ່ສ່ຳນີ້ມາລະ. ເດ້ ບໍ່ຕ້ອງມາໃສ່ສ່ຳນີ້. ໃສ່ສ່ຳນີ້ ແຕ່ເຂົ້າໃຈຢູ່ ຮອດປຶບ ແຕ່ວ່າເອົາລູກສິ່ງເລີຍນີ້ ສ່ຳນີ້ ສ່ຳນິ້ວຂ້ອຍນີ້ ເອົາລູກສິ່ງນີ້ເລີຍເນາະ ວ່າສ່ຳຮອດສ່ຳນີ້ ທໍ່ນີ້ມັນຊິຄຸບຂອບ ຂອບຕົວນີ້ເລີຍ ນີ້ ຂອບເລີຍ ຂອບເລີຍ ຂອບ ມັນຊິຂອບ ມັນຊິຂອບຕົວນີ້ໄວ້ ເວລານ້ຳໄຫຼອອກມາປຶບ ມັນກໍຊິໄຫຼໄປພຸ້ນ ຍາວໄປພຸ້ນ ຕາມຕອກພຸ້ນ ລົງໄປ ລົງພຸ້ນ ມັນກໍຢູ່ໄຫຼຍາວໄປຮອດພຸ້ນເລີຍ. ຫຼືວ່າມັນມີອີກວິທີໜຶ່ງ ເພາະວ່າ ໃສ່ອັນນັ້ນຢູ່ເທິງນີ້ຫັ້ນນະ ແລ້ວມຸງອອກມາປະມານນີ້ເນາະ ມັນກໍເປັນອາລູຊິງ ມັນກໍງອຢູ່ເທິງນີ້ຫັ້ນນະ ແລ້ວເຮົາລະໃສ່ໃຫ້ມັນພຽງກັບຕົວນີ້ຫັ້ນນະ. ກັບມີສອງຢ່າງນີ້ ມາຮອດນີ້ນີ້ ຕັດລົງນີ້ ແລ້ວກໍນີ້ຄືທີ່ຂ້ອຍເວົ້າທີແລກ ເຮັດຮ່ອງວ່າງຈັ່ງຊີ້ນີ້ ເປັນລາງນ້ຳທີ່ຂ້ອຍວ່າໃຫ້ເຈົ້າໄປສັ່ງລາງນ້ຳນະ ທີ່ຂ້ອຍວ່າໃຫ້ສັ່ງເອົາ ເຂົ້າໃຈຄວາມໝາຍບໍ່? ວ່າທີ່ວ່າໃຫ້ເຈົ້າສັ່ງລາງນ້ຳ. ແມ່ນໆ ປະມານນັ້ນແຫຼະ. ປະມານນັ້ນ ເຈົ້າຊິສັ່ງບໍ່ລາງນ້ຳ ຄັນເຈົ້າສັ່ງລາງນ້ຳ ຂ້ອຍຊິໄດ້ເຮັດເຜື່ອໄວ້ໃຫ້ ເພາະວ່າລາງນ້ຳຊິຢູ່ສ່ຳນີ້ ມັນກໍຊິ ຂ້ອຍກໍໄດ້ຕັດລົງຈັ່ງຊີ້ແມ່ນບໍ່? ແລ້ວເອົາຕົວນີ້ມາຕໍ່ນີ້ ມັນກໍຊິຢູ່ໃຕ້ນີ້ ນີ້ປຶບ. ເອົາຢູ່ໃຕ້ເອົາ ເອົາຢູ່ໃຕ້ເອົາ. ທີ່ຂ້ອຍເອົາຮູບໃຫ້ເບິ່ງເທື່ອແລກຫັ້ນ. ນີ້ເອົາເຫຼັກນີ້ບໍ່ກ່າຍ ບໍ່ກ່າຍ ເນາະ ເຮົາເອົາມາຈຸນີ້ເລີຍ. ເດີ ຍ່າງມາທາງພີ້ກ່ອນ. ເອົາມາຈຸເລີຍ. ຍ່າງມາທາງພີ້ກ່ອນ ແລ້ວຊິບອກຕອນແລກທີ່ຂ້ອຍເວົ້າເທື່ອແລກເນາະ ເວົ້າເທື່ອແລກວ່າ ຕອນແລກລາວບໍ່ເອົາຈັ່ງຊັ້ນ ບ່າວຕຽງບໍ່ເອົາ ຕອນແລກວ່າເຮັດໃຫ້ຮອດນີ້ນີ້ ສົມມຸດວ່າຮອດນີ້ນີ້ ຕັດໝ່ອງນີ້ປຶບ ແລ້ວເອົາເສດທີ່ຕັດນະ ມາຕໍ່ໝ່ອງນີ້ ມາຕໍ່ນີ້ ຂຶ້ນມານີ້ ບາດນີ້ເວລາ ຄືທີ່ຂ້ອຍວ່າລະ ດຶງນີ້ລົງເນາະ ໝ່ອງນີ້ກະລາງນ້ຳເຈົ້າກໍມາພາດເທິງນີ້ ຢູ່ນີ້ມັນກໍຊິໄຫຼຍາວໄປພຸ້ນ ທີ່ຂ້ອຍເວົ້ານະ ເຫັນບໍ່ ເຂົາຈະເອີ້ນວ່າເກັບລາງນ້ຳໄປໃນໂຕແມ ໂຕນີ້ກໍ ຊ້ອນລາງນ້ຳ. ນີ້ຊ້ອນລາງນ້ຳນີ້. ແຕ່ວ່າໂຕນັ້ນຫັ້ນນະ ຂ້ອຍມາຄິດຍາກໜ້ອຍໜຶ່ງ ບໍ່ຕອບ ເພາະວ່າຢູ່ໂຊນນັ້ນແຫຼະ ມັນສັງກະສີມັນ ອາລູຊິງມັນບໍ່ສ່ຳກັນແມ່ນບໍ່? ບໍ່ສ່ຳກັນ ແລ້ວເຮົາເອົາແລວຊື້ໂຕນີ້ເອົາເນາະ ແລ້ວທາງນີ້ກໍເອົາລົງມາໄປຊີ້ບໍ່? ແຕ່ວ່າຄັນວ່າແກ້ເອງນີ້ກໍຊິແລ້ວງ່າຍກວ່າ. ບໍ່ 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 ເຮັດແນວນີ້ລະຢ່າເດີ ຂ້ອຍວ່າຊິເຮັດແນວນີ້ ຕັດນີ້ແລ້ວເອົາມາຈອດນີ້ ຢູ່ຢູ່ບໍ່? ຢູ່ ຢູ່ຄືເກົ່າ. ຢູ່ບໍ່? ຢູ່. ແກ້ແນວນັ້ນຊະ. ຄັນຢູ່ແລ້ວນີ້ ເພາະວ່າເອົາລົງມາແລ້ວເຫຼັກມັນເນາະ ຊິປະມານຢູ່ໂຕນີ້ ເອົາມາຢູ່ປະມານນີ້ ແລ້ວແຫຼະເຮົາເຮັດລາງນ້ຳໃສ່ນີ້ເລີຍ ສະເພາະແຕ່ອັນນັ້ນຫັ້ນນະ ແຕ່ເຮັດລາງນ້ຳນີ້ຍາກເດ້ ຍາກຢູ່ບ່ອນວ່າອາລູຊິງມັນບໍ່ໄດ້ດຸ່ນກັນ ເພາະວ່າໂຕພຸ້ນສັ້ນ ໂຕພີ້ຍາວ. ຕ້ອງປັບເອົາເດ້ ຕັດເອົາ ຖາກເອົາ. ຕ້ອງໄດ້ແທກໄດ້ຕັດຂ້າງໃນ. ໄດ້ຕັດຢູ່ແລ້ວ ເພາະວ່າມັນຊິເລີຍອອກໄປ ເລີຍອອກໄປ ຈັ່ງມາຕັດແຕ່ງຄືເກົ່າ ຄືຂ້ອຍເຮັດໃຫ້ບ່າວສຸກຫັ້ນ. ຄັນວ່າເຮົາຊິເຮັດອັນ ແລ້ວເອົາລາງນ້ຳນີ້ ເອົາໄປຕາມເຫຼັກນີ້ເລີຍຫັ້ນນະ ໄປຕາມເຫຼັກນີ້ເລີຍ ລາງນ້ຳນີ້. ມີຢູ່ສອງແນວ ຄືເອົາແບບເກົ່າ ຄືເອົາທໍ່ມາໃສ່ເອົາ ຄັນບໍ່ແກ້ ຄືທໍ່ໃສ່ນີ້ນະ ມັນກໍຊິພໍດີ. ເຫັນວ່າເຂົາເອົາທໍ່ສວມນີ້ຈັ່ງຊີ້ ເຫັນບໍ່? ມັນເລີຍອອກມາຈັ່ງຊີ້ ນີ້ສົມມຸດວ່ານີ້. ແຕ່ເຮົາບໍ່ຢາກໃຫ້ມັນເກີນອອກໄປ. ບໍ່ ທໍ່ ສົມມຸດເຫຼັກໂຕນັ້ນມັນຂຶ້ນຈັກເຊັນ ກໍ 3 ເຊັນເນາະ ປະມານນີ້ ທໍ່ເອົາມາໃສ່ນີ້ເລີຍໄດ້ບໍ່? ເອົາທໍ່ເຕັງນີ້ເລີຍ. ກໍໄດ້ ກໍໄດ້ ກໍຄືຖາກອອກມາໜ້ອຍໜຶ່ງ ນີ້ໆໆ ຂ້ອຍຊິຖາກອອກມາ ແຕ່ງອອກມານີ້ໃຫ້ມັນ ນີ້ ເຫັນບໍ່ນີ້ ໃຫ້ເຫຼັກໂຕນີ້ນະ ໃຫ້ມັນຢູ່ໜ້ອຍໜຶ່ງນີ້ ຈະໄດ້ມັນກໍບໍ່ເກີນ ບໍ່ເກີນດອກ. ງອຢູ່ພີ້ໄດ້ສະ ບໍ່ຕອມບໍ່ໄດ້ວະ. ກໍມັນກໍງອຈາກນີ້ແຫຼະ. ໃຫ້ມັນ ຂ້ອຍຢາກໃຫ້ທໍ່ມັນງອຈາກນີ້ແລ້ວໃຫ້ມັນພຽງນີ້ເລີຍຫັ້ນນະ ສົມມຸດທໍ່ມັນສ່ຳນີ້ເນາະ. ກໍໄດ້ ກໍໄດ້ ສົມມຸດວ່ານີ້ເຫຼັກໂຕນີ້ແມ່ນບໍ່? ນີ້ຂ້ອຍຊິມາຕັດໃຫ້ມັນຢູ່ຊິດໝ່ອງນີ້ແມ່ນບໍ່? ມັນກໍພໍຮັບນ້ຳໜັກໄດ້ແດ່ ພໍຮັບໄດ້ເນາະ. ເວລາເຈົ້າໃສ່ທໍ່ນີ້ ມັນໃສ່ທໍ່ມັນຊິປະມານສ່ຳນີ້ນີ້ ມັນກໍບໍ່ໄດ້ເກີນດອກ ບໍ່ໄດ້ເກີນ ບໍ່ໄດ້ຫຍັງເດ້. ເຈົ້າລອງເອົາອັນຖ້ວຍມາລອງ. ເອົາ ຄັນວ່າຈັ່ງຊີ້ຊະ ດຽວຊິຕັດສິນໃຈຈັ່ງຊີ້ ສົມມຸດເອົາລົດຊິງເຮົາ ບໍ່ຕ້ອມ ເອົາລົດຊິງເຮົາມາຮອດນີ້ ແລ້ວເອົາລາງນ້ຳໃສ່ກໍໄດ້ ເພາະວ່າລາງນ້ຳມັນຊິ ອັນນ່າ ຮ່ອງມັນຊິນ້ອຍກວ່າອັນທໍ່ PVC ແມ່ນບໍ່? ແລ້ວເອົາລາງນ້ຳໃສ່ປະມານນີ້ ສົມມຸດວ່າສັງກະສີມັນຮອດນີ້ເນາະ ແລ້ວອັນນີ້ເປັນພື້ນທີ່ຂອງລາງນ້ຳເລີຍ ໄດ້ບໍ່? ຈອດໃນນີ້ເລີຍກໍໄດ້. ມີຢູ່ສອງຢ່າງ ຄືສົມມຸດບໍ່ນັ້ນເຈົ້າກໍຫຍັບແຄ່ຫຍັບເສົາເຂົ້າມາ ເພາະວ່າເສົາຂ້ອຍບໍ່ໄດ້ຍຶດ ເຈົ້າຫຍັບເສົາໄດ້. ອັນນີ້ມັນ ຕ້ອງໄດ້ຈອດໃໝ່ຫວາ ຕ້ອງໄດ້ຊີ້ໃໝ່ຫວາ. ຫຍັບເສົາ ສົມມຸດວ່າຫຍັບເນາະ ຫຍັບ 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 ຖອດ ຖອດ ຫຍັບເຂົ້າມາ ດັນເຂົ້າມາເດ້. ເອີ ດັນເຂົ້າເອົາ. ດັນເຂົ້າ ໂຕນີ້ ດັນເຂົ້າກໍໄດ້. ນີ້ເຫັນບໍ່? ເຄາະອອກ ຄືແລ້ວກໍດັນເຂົ້າມາຕັ້ງຢູ່ນີ້ເນາະ. ບໍ່ ໄດ້ແລ້ວ ພວກນີ້ໄດ້ລະ. ຈະໄດ້ກໍໄດ້ຕັດຢູ່ແລ້ວນີ້. ໄດ້ລະ ພວກນີ້ໄດ້ລະ. ຈອດເດີ ແຕ່ດຶງເສົາເຂົ້າມາ ດຶງເສົາເຂົ້າມານີ້. ເອົາລົງກໍສ່ຳຄານຫັ້ນ. ກໍສ່ຳເກົ່າໝົດນີ້ ຄັນສົມມຸດວ່າທໍ່ຢູ່ສ່ຳນີ້ ສົມມຸດວ່າທໍ່ ຈະເອົາທໍ່ PVC ມາຕັດແມ່ນບໍ່ລະ ຝົນໄຫຼມາ ມາຊົນເຂົ້ານີ້ ໄຫຼຍາວໄປພຸ້ນ ແທບຈະບໍ່ມີຝົນຫຍັງເລີຍ. ມັນບໍ່ຮອດ ມັນພໍດີພຽງກັບໂຕກຳແພງນີ້ແຫຼະ. ເປັນຫຍັງ ເຫຼື້ອມເລັກນ້ອຍ ເພາະວ່າທີ່ຈິງນະ ກຳແພງຫັ້ນ ປົກກະຕິຖ້າເຮັດກຳແພງມັນຊິຫຍັບອອກມາອີກໜ້ອຍໜຶ່ງພີ້ ຕາມພື້ນທີ່ຕົວຈິງ. ໂອ້ໂຫ ມື້ນີ້ມີກຳມະກອນມາຊ່ອຍ. ສະບາຍດີອ້າຍບອບບີ້ ສະບາຍດີເປັນບໍ່? ເປັນບໍ່? ສະບາຍດີລຸງແດ່ ສະບາຍດີເປັນບໍ່? ໄປຈັກໜ້ອຍ FC ຊື້ຂະໜົມໃຫ້ກິນໄດ໋. ນີ້ FC ລຸງຕຽງນີ້ຊື້ໃຫ້ກິນນີ້. ອົມຍິ້ມ ອົມແລ້ວຍິ້ມ ບ່າວກອງໄຊມາຊ່ອຍມື້ນີ້. ຄືບໍ່ຖ້າມື້ອື່ນກ່ອນເຮີ້ຍ? ມີໂອກາດ. ເອົາ ໄປຫາ ເພິ່ນໄປຫາປູຫາປາເນາະ. ເມື່ອກີ້ນີ້ກໍໄປລົມກັບອັນລຸງເກວແລ້ວເນາະ ພີ່ນ້ອງເນາະ. ຢູ່ຟາກນັ້ນກະ ເພິ່ນກໍວ່າມີແຕ່ເຮັດສາຍຄາຮ່ອງນ້ຳແລ້ວ ເພື່ອບໍ່ໃຫ້ນ້ຳສາດໄປໃສ່ປ່ອງຢ້ຽມເພິ່ນ ແລ້ວກະບໍ່ມີບັນຫາເນາະ. ເພາະວ່າຄືພວກເຮົາຢູ່ໄກກັນມາກໍແຕ່ດົນແລ້ວລະ ມີຫຍັງກະປຶກສາກັນ ໄປມາຫາສູ່ກັນ ລົມກັນຢູ່ເລື້ອຍໆ. ຕອນເຮັດກຳແພງນີ້ ບ່າວຕຽງຄຳກະໃຫ້ເພິ່ນມາເບິ່ງລະ ເພາະວ່າກຳແພງນີ້ຄືເຮົາເຮັດເຂົ້າມາດິນເຮົາຢູ່ແລ້ວຫັ້ນນະ. ເຮົາເຮັດເຂົ້າມາ ຄືເນື້ອທີ່ຂອງກຳແພງທັງໝົດ ນັບແຕ່ດ້ານນອກເຂົ້າມາ ເຮົາເຮັດຢູ່ໃນພື້ນທີ່ຂອງດິນຂອງເຮົາເນາະ ບໍ່ໄດ້ໄປກວມເອົາດິນຂອງເພິ່ນເລີຍ ຄັນຊິເວົ້າແນວໜຶ່ງຫັ້ນນະ. ແຕ່ກໍບໍ່ໃຫ້ມີບັນຫາກັນຫັ້ນລະ ເພາະວ່າບ່າວຕຽງເປັນຜູ້ຢາກເຮັດກ່ອນເນາະ ກຳແພງນີ້. ບ່າວຕຽງກໍເລີຍເອົາປຸກກຳແພງຝັງເສົາຢູ່ໃນເນື້ອທີ່ຂອງຕົວເອງເນາະ. ຖ້າວັດໄປນີ້ນີ້ ເນື້ອທີ່ບ່າວຕຽງນີ້ຍັງເຫຼືອອອກໄປອີກຢູ່ ຕາມພື້ນທີ່ຕົວຈິງ ທີ່ປົກກະຕິ 20 ແມັດເນາະ ແລ້ວເອົາເຫຼືອແຕ່ 17 ແມັດນີ້ກະຍັງເຫຼືອພື້ນທີ່ຢູ່. ທາງຫຼັງຫັ້ນ 17 ແມັດເນາະ ແລະທາງໜ້າມານີ້ 19 ແມັດ ແຕ່ວ່າ 19 ແມັດຫັ້ນຢູ່ເສົາຫັ້ນ 19 ແມັດລະຢູ່ເສົາຫັ້ນ. ແຕ່ວ່າເວລາເຮົາດຶງມານີ້ ມັນກະຊິຫຍັບ ຫຍັບ ຫຍັບ ຫຍັບລົງມາ ກໍປັບໄປຕາມສິ່ງທີ່ເພິ່ນກໍ່ສ້າງຂຶ້ນມາເນາະ. ເພາະວ່າເພິ່ນປຸກເຮືອນກ່ອນ ເຮົາກໍບໍ່ຢາກໃຫ້ ຄັນເວົ້າຕາມຄວາມຈິງກໍຄືບ່ອນຫ້ອງນ້ຳຫັ້ນ ບ່ອນຫ້ອງນ້ຳຫັ້ນມັນກະ ເພິ່ນປຸກກ່ອນ ມັນກະຊິເລີຍດິນເຮົາມາ ແຕ່ເຮົາກະບໍ່ມີບັນຫາ ເຮົາກະກໍ່ກຳແພງແຊກເອົາເນາະ ແຊກເອົາຕາມຮູບການຕົວຈິງເນາະ. ເວລາເຮົາເຮັດນີ້ກໍຄືກັນ ເວລາເຮົາເຮັດນີ້ເຮົາກໍຄອບເພິ່ນວ່າເຮົາຊິປ້ອງກັນນີ້ບໍ່ໃຫ້ນ້ຳລົງຟາກນັ້ນ ແລ້ວກະຕົກລົງກັນແບບຊັ້ນເນາະ. ແຕ່ຕົກລົງໂດຍປາກເປົ່າ ບໍ່ໄດ້ເຮັດບົດບັນທຶກເນາະ. ເຮົາກະກັບດິນຕອນນັ້ນຂອງເພິ່ນ ແລ້ວກະເຮົາກໍບໍ່ໄດ້ເຮັດບົດບັນທຶກຄືກັນ ເຮົາກໍມີແຕ່ຕົກລົງກັນຕາມປາກຕາມເວົ້າເອົາ. ເອົາ ດຽວຍັງມີອີກທີມງານຄົນໜຶ່ງມາຊ່ອຍເຮົາອີກພີ່ນ້ອງເອີຍ. ງານຂຶ້ນເຮືອນຄູວ່າບາດນີ້ ໃສ່ສອງເນາະ ສອງ ເພາະວ່າບໍ່ໄດ້ ຖືກເຫຼັກມັນ ສອງກໍໄດ້ດອກ ຢູ່ດອກ ສອງກໍຢູ່. ໃຫ້ລາວປີລາວ ຮະ ໃຫ້ລາວປີລາວ ມີຢູ່ບໍ່? ຍັງນະ ບໍ່ລາວ ຜູ້ໃດ ຫົວໜ້າໂລບໍ່? ຫົວໜ້າປາ ຫົວໜ້າປາສູດ ຫົວໜ້າກົມການຫາປາ. ເມື່ອຕອນແລງເພິ່ນຢູ່ນັ້ນໃຫ້ ໂອ້ ວ້າວ ບ່າວມຸກ ໂອ້ ບ່າວມຸກກໍມາແລ້ວ. ສະບາຍດີບ່າວມຸກ ສະບາຍດີ. ສະບາຍດີ ອັນນີ້ ສະບາຍດີ ເອົາໄວ້ໄປປີ້ງລອງເບິ່ງເນາະ ປີ້ງລອງເບິ່ງເນາະ ຫຼາຍແທ້ໃດ໋ ເຈົ້າເອົາ ຫອຍທາກ. ໂອ້ ມັນລ້ຽງຫອຍ ແມ່ນໆໆ ເອົານ້ຳເມືອງໄປທາໜ້າເຂົາເຈົ້າ ແມ່ນຫວາ? ແມ່ນໆ ໂອ້ ຄຣີມຫອຍທາກເດ້ ຄຣີມຫອຍທາກ ຄຣີມຫອຍທາກ ປີ້ງກິນໄດ້ບໍ່? ກິນໄດ້. ໂອ້ຍ ລອງເບິ່ງບໍ່ ແຕ່ເຮົານີ້ເກັບມາລອງເບິ່ງບໍ່? ອີ່ຫຼີ ເຂົາປີ້ງກິນອີ່ຫຼີ ແຕ່ວ່າສ່ວນມາກເຂົາໄປຜັດນະ ລວກມາຈ້າມນີ້ເພິ່ນວ່າຊື່ ເອືອບຄັກໆເນາະ. ເອົາ ຄົບທີມມື້ນີ້ ເກັບມື້ລ້ຽງບໍ່? ທີມງານເຮົາ ບໍ່ໄດ້ດອກ ເຮົາມັນສ່ຽງ. ເອີ ລ້ຽງຢູ່ດີແລ້ວກິນໄດ້ນີ້. ອັນນີ້ມັນຢູ່ຕາມມັນລືບໄມ້ສ່ວນຫຼາຍ. ໂອ້ ລືມ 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 ລືມ. ລືມຫຍັງບາດນີ້? ທາສີ ທາສີ ເດີ ເດີ ສະໜິມ ທາສີມາ ເອົາໃສ່. ເອົາ ເພິ່ນຈັດການບາດນີ້ ງານຈອດ ໄວ້ໃຈ ໄວ້ໃຈໜຸ່ມສຸລິນໄດ້ເລີຍ. ຮະ? ຄ້ອນບໍ່? ຄ້ອນ ຄ້ອນ ບໍ່ກອງໃສ ເພິ່ນບອກໃຫ້ເປີດຕູ້ ເມື່ອກີ້ນີ້ຕູ້ເພິ່ນບໍ່ທັນໄດ້ສຽບ. ເອົາເພງຫຍັງ? ເອົາເພງກັນຕຶມບໍ? ເປີດຕູ້. ນີ້ ບ່າວມຸກກະ ໂອ້ ຄິດວ່າຝົນຕົກແລ້ວຊິແວ່ຍົມມະລາດແລ້ວຊະດອກ. ບໍ່ໄດ້ແວ່ ບໍ່ໄດ້ແວ່ ເນາະ ເຮົາຄິດວ່າ ໂອ້ ຄັນຝົນນີ້ຕ້ອງແວ່ຍົມມະລາດແນ່ນອນແລ້ວ ເວົ້າກັບບ່າວຕ້ອມແລ້ວ. ສວຍແນ່ ເບິ່ງຢູ່ໃນຫ້ອງ ຄືເບິ່ງຍາມໃດຄືຍັງມືດຢູ່. ໂອ້ ເບິ່ງໂມງ 8 ໂມງເຄິ່ງແລ້ວ ໂອ້ຍ ສວຍແລ້ວວ່າ. ແວ່ຍົມມະລາດມັນກໍເຂົ້າທາງນີ້ແຫຼະ ຝົນດິນນີ້. ເອີ ຄັບ ເສຍດາຍແຕ່ບໍ່ມີຖຽງນາແຖວນັ້ນນະ ເນາະ ບໍ່ມີຖຽງ ຄັນມີຖຽງນີ້ ບໍ່ໄດ້ໄປທາງໃດເລີຍຊຸມື້ນີ້. ຊິບໍ່ມີຄລິບຊິລົງ ມັນມີເວລານຳໜ້ອຍ. ນັ້ນແຫຼະ ຊວນໄປໃສກະເຮັດໄດ້ ມັນວຽກປະຈຳ. ສອງຄົນນີ້ຄືກັນພີ່ນ້ອງ ກອງໄຊໜຶ່ງ ກອງໄຊໜຶ່ງ ແລ້ວກະບ່າວມຸກສອງ. ມື້ນີ້ກໍເຂົ້າວຽກ 4 ໂມງ. ບ່າວຕ້ອມກໍເຮັດແຕ່ນາ ບ່າວຕ້ອມກໍໄດ້. ເອົາ ຂອບໃຈທີ່ມາຊ່ອຍ ຂອບໃຈຫຼາຍໆ. ມາຮອດບໍ່ໄດ້ແກ້ຊ້ຳນີ້. ເອີ ຄັນເຈົ້າບໍ່ທວງກໍບໍ່ໄດ້ແກ້ລະ. ເອີ ແລ້ວເລີຍ ແລ້ວເລີຍລະ ຂຶ້ນໂຄງແລ້ວພີ່ນ້ອງ. ແຕ່ຫຼັງຄານີ້ເຮົາຊິບໍ່ທັນໄດ້ມ້າງ ດຽວຂຶ້ນໂຄງແລ້ວກ່ອນ ຖ້າວ່າມີແຜ່ນອາລູຊິງ ຫຼືວ່າສັນໄທມາກ່ອນ ແລ້ວຈັ່ງຄ່ອຍມ້າງ. ບໍ່ຊັ້ນນີ້ຝົນມາແລ້ວເຮົາຊິບໍ່ໄດ້ເຮັດວຽກເຮັດງານເລີຍ. ຂຶ້ນແລ້ວພີ່ນ້ອງ ດຽວເອົາມາຊິດໆເບິ່ງເນາະ. ວ່າຈະໃສ່ຫວ່າງລະ 1 ເມດເນາະ 1 ເມດ. ດຽວລໍເບິ່ງ ຕອນນີ້ກຳລັງ ໜ້າຈະໄດ້ປັບອີກໂຕໜຶ່ງ ຈຸດນັ້ນ ຕ້ອງໄດ້ຂະຫຍັບລົງອີກ ເພາະວ່າໂຕນັ້ນມັນສູງ ມັນສູງກວ່າໝູ່ເນາະ. ດຽວເອົາມຸມ ທາງມຸມສູງ ພີ່ນ້ອງ ໃຫ້ພີ່ໃຫ້ນ້ອງໄດ້ເບິ່ງ. ດ້ານຫຼັງຄາບໍ່ເຕັມ. ມື້ນີ້ກໍຄິດວ່າຈະຈັດໂຕນີ້ໃຫ້ມັນແລ້ວແຫຼະພີ່ນ້ອງເອີຍ. ກໍໜ້າຈະແລ້ວຢູ່ດອກ ໜ້າຈະແລ້ວຢູ່. ເມື່ອວານນີ້ຝົນຕົກເນາະ ຄັນຝົນບໍ່ຕົກນີ້ກໍຊິບໍ່ມີບັນຫາຫຍັງ. ຕອນນີ້ຄືບັນຫາຂອງພວກເຮົາແມ່ນໄດ້ແກ້ອີກງານໜຶ່ງລະ ດຽວໃຫ້ພີ່ນ້ອງເບິ່ງ ເບິ່ງ. ນີ້ເນາະ ໂຕນີ້ມັນສູງ ຖ້າວ່າເຮົາເອົາຂຶ້ນພຽງນີ້ ມັນຈະຫວິດໂຕນີ້ ມັນຈະຫວິດເລີຍ ຫວິດສອງໂຕພຸ້ນແຫຼະ ຫຼືວ່າຮອງເອົາບໍ່ເນາະ. ດຽວໃຫ້ພີ່ນ້ອງເບິ່ງຈຸດທີ່ມັນເຫຼື້ອມກັນເນາະ ຖ້າວ່າກ່າຍໃສ່ໂຕນີ້ ນີ້ ມັນຈະເຫຼື້ອມກັນຢູ່ປະມານຂໍ້ມືໜຶ່ງເນາະ ປະມານຂໍ້ມືໜຶ່ງ. ຖ້າເຮົາຮອງ ຖ້າເຮົາຮອງກໍຮອງຂໍ້ມື ເປັນຂໍ້ມືເລີຍລະ. ນີ້ ແຕ່ລະອັນຕ້ອງໄດ້ຮອງຊ່ຳນີ້ ຕ້ອງ ຄັນຢາກໃຫ້ມັນພຽງ ຕ້ອງເອົາໂຕນີ້ລົງ ຕ້ອງຂະຫຍັບຫົວນັ້ນລົງ ໂຕນັ້ນເນາະ ຕ້ອງໄດ້ລົງປະມານນັ້ນ ຫຼາຍເຕີບ. ດຽວເຮົາຊິແກ້ຈັ່ງໃດ ດຽວເຮົາມາລຸ ມາເບິ່ງ ມາເບິ່ງນຳກັນພີ່ນ້ອງ. ກະຄິດວ່າຕັດສິນໃຈແລ້ວວ່າຕ້ອງຂະຫຍັບຫົວນັອດນັ້ນລົງ. ວາງລົງ ເອົາ ວາງລົງ ຊ່າງ ພໍດີບໍ່ບາດນີ້ ຊ່າງໄທ ເຫັນບໍ່ ຂ້ອຍວ່າແລ້ວຕົວະ ປັບແມ່ນບໍ່? ພໍດີເປະແມ່ນບໍ່? ບັດນີ້ອັນທີ່ຈິງມັນຮອດ 6 ເມດແມ່ນບໍ່? 6 ເມດຮອດນີ້ ແຕ່ບັດເຮົາຕໍ່ 5 ເຊັນບັດນີ້ ເຮົາຕໍ່ 5 ເຊັນ ເພິ່ນມາຊົນຊິ ເຫັນບໍ່? ຊົນພໍດີເລີຍແມ່ນບໍ່? ເປະ ເປະ. ເອີ ພໍດີເປະ. ເອົາ ເອົາ ຕໍ່ໄປກໍຊິເປັນ ທີມງານຄວາມສາມັກຄີ ຫັນໄດ້ບໍ່? ລອຍໄດ້ບໍ່? ທີມງານເຮົາພີ່ນ້ອງເອີຍ. ທີມງານ ທີມງານ ນີ້ໃຫ້ເບິ່ງບັນຍາກາດການເຮັດວຽກພີ່ນ້ອງ. ໂອ້ ເຮັດວຽກຂອງທີມງານເຮົາ ກະຊິຮົກໆໜ້ອຍໜຶ່ງເດີ. ນີ້ ບ່າວຕຽງແກ້ຕົວນີ້ເນາະ ຈັກແມັດເກາະ? ຈັກແມັດເກາະ? 6 ແມັດ ຫວ່າງລະສາມເນາະ. ຜິດຕົວໃດ? ເອົາຕົວນີ້ຂຶ້ນສູງ ເພາະວ່າຕົວນັ້ນຈະເປັນຕົວຮັບນ້ຳໜັກ. ອັນນີ້ເພິ່ນປະຈຳຢູ່ເລີຍເນາະ. ບາງທີເອົາຕົວນີ້ນອນຢູ່ເທິງນີ້ເນາະ. ແມ່ນ ແມ່ນ ມັນຢູ່ເທິງ. ບໍ່ ຕົວນັ້ນຢ່າມັນ ຄະແນນເອົາຕົວນີ້. ໂອ້ ເນາະ ເພາະວ່າຍັງມີເຫຼັກອີກເດ້. ນີ້ເອົາຕົວເກົ່າມາ ເອົາຕົວເກົ່າມາໃສ່ ຕົວທີ່ຕັດມາໃສ່ ຕົວນັ້ນກະດັງຂຶ້ນ. ເຮັດອັນນີ້ບໍ່ໄດ້ບໍ່ ຕໍ່ ນີ້ ຕັດອອກແລ້ວກໍມາຕໍ່ໃໝ່ ງານ DIY ຕັດອອກແລ້ວກໍມາຕໍ່ໃໝ່. ເອີ ດຽວໃຫ້ເພິ່ນຈອດນີ້ກ່ອນໜ້ອຍໜຶ່ງ ໃສ່ຕົວນີ້ ແລ້ວກໍໄປໃສ່ຕົວທີສອງ ໃສ່ຕົວທີສາມ ລຽບຮ້ອຍ. ໂອ້ ກຳລັງໃຈ ກຳລັງໃຈ ນີ້ ກຳລັງໃຈມາແລ້ວ. ນີ້ ດຽວເດີ ເອົາໃຫ້ເບິ່ງ ເອົາໃຫ້ເບິ່ງຜົວເທີກ່ອນ. ໃສວະ ປັບ ປຶບ ໂພ້ນ. ນັ້ນແຫຼະ ເຖິງຊິບໍ່ໄດ້ເວົ້ານຳ ແຕ່ວ່າເຫັນໜ້າຜົວກໍດີໃຈແລ້ວ ກ່ອນຊິລົງດຳນານີ້. ໂອ້ຍ ຫວານແທ້ນໍ ຫວານແທ້ນໍ. ເສີມພະລັງ. ມື້ຄືນນີ້ກິນ ເພິ່ນກິນເບຍຢູ່ ກໍຄິດຮອດເມຍແຮງຂະໜາດນະ. ຄິດຮອດແລ້ວ ເມຍຢູ່ເຮືອນກໍນັ່ງຖ້າຜົວໂທກັບວ່າຊັ້ນ. ເມື່ອຍເນາະ ຖ້ານັ່ງຖ້າ ກອດຈີໆເສີຍແມ່ນບໍ່? ໂອ້ຍ ບັດສຸດທ້າຍກໍ ບັດສຸດທ້າຍຫຼັບ. ຍາກລູກເຈີຕອນແລງພາໄປເທັກແລ້ວ ສາວໂຮງຮຽນ ມ.4 ເສັງຈົບ. ເບິ່ງແມ ຢ່າເວົ້າແນວນັ້ນເຮີ້ຍ ເຂົາຄິດອີ່ຫຼີໃດ໋ ຢ່າເວົ້າແນວນັ້ນໃດ໋. ເອີ ເນາະ ນ້ອງຈ້ອຍ ຄິດແລ້ວເນາະ. ເອີ ເພິ່ນລະສຸດທາງເວົ້າແລ້ວ ເມຍເພິ່ນບໍ່ຢູ່ເດ້ ເພິ່ນນະ ຜູ້ໃດນະ ເມຍໄປ 7 ມື້ບໍ? ຮະ 7 ມື້ຫຼື 8 ມື້? 8 ມື້. ດຽວ ເອົາດູ ຮັກເດີ ຜົວເອີຍ ຄິດຮອດເດ້. ເວົ້າໂລດ ຝາກເລີຍ ຝາກອອນລາຍເລີຍ ຢ່າຂີ້ຖີ່ຫຼາຍ ຫວານແດ່. ໂອ້ ພີ່ອາລົມຮ້ອນ. ເພິ່ນເວົ້າວ່າ ດຽວເອົາໂຕນີ້ແລ້ວກໍໄປກິນເຂົ້າແຫຼະ ໂອນແຕ່ງຂອງກິນຖ້າແຕ່ດົນລະ. ຢ່າເວົ້າເລີຍ ເວົ້າບໍ່ມີອາລົມດອກ.